ເລີດ ສາວແກ້ວ 30 ພັນແມ່ນບໍ່? ໂອ້ ພໍດີມັນຊິຕິດໃສ່ຄລິບເຈົ້າບໍ່ພົນເອີຍ. ອີ່ຫຍັງ? ຄົນເຊັດຕຸງເຕັງ ຕຸງເຕັງ ຕຸງເຕັງຢູ່. ສອງຖັງ ແລ້ວກໍອີ່ຫຍັງ ທິນເນີແກ້ວໜຶ່ງ ແລ້ວກໍລັອກອີກ ລວມຕິເປັນເທົ່າໃດວະ? ໃສ່ນະ. 720 ພັນ. 720 ພັນ. ເອົາອີກ ເອົາຫຍັງອີກ? ຈັ່ງວ່າເດ້. ບໍ່ພົນ. ຮະ? ຄັນເຈົ້າຢາກເຮັດດິນບລັອກນີ້ແມ່ນບໍ່? ເທົ່າໃດ? ເຕັມດິນບລັອກ. ຮະ? 700,000. 700,000. ຈະເອົາລະສອງນະ ພໍດີຈະເຮັດເຮືອນເຈົ້າ ພໍດີພໍເລີຍ. ອີຫຍັງແດ່ບໍ່ພົນ ເຮົາຊິເອົາ? ຄິດກ່ອນ ຫາເບິ່ງກ່ອນ. ໂຕລະບິດບໍ່? ໂຕລະບິດ. ຈີ່ 5,000 ນ້ຳມັນເຄື່ອງ ແຂງ ເບິ່ງ ເບິ່ງ ຄືນໃໝ່. ອີຫຍັງວະ ຄິດບໍ່ອອກເນາະຕອນນີ້. ໂອເຄເນາະ ພີ່ນ້ອງ ຕອນນີ້ທີມງານເຮົາ ທາງບ່າວເຈັບ ບ່າວວົງ ສະບາຍດີເດີ. ສະບາຍດີເດີ. ໄດ້ເດີນທາງໄປຕະຫຼາດເນາະ ແລ້ວກໍໄປຊື້ອຸປະກອນຕ່າງໆນີ້ແຫຼະ ບໍ່ຈະເປັນສີທາປະຕູເຮືອນນ້ອງຮານ ແລ້ວກໍລູກກ້ອນ ຫຼືວ່າລັອກປະຕູນີ້ແຫຼະ ເພາະວ່າທາງຊ່າງເພິ່ນກະສັ່ງໃຫ້ໄປຊື້ ເພາະວ່າມັນສິ່ງທີ່ວ່າຍັງຂາດເຫຼືອນີ້ແຫຼະ. ມື້ນີ້ກະໂຊກດີເນາະ ອ້າຍວົງເພິ່ນມາຮັບເອົາ. ຝົນຕົກ. ແມ່ນ ຝົນຕົກ ກະເລີຍໃຫ້ໂທຫາເພິ່ນມາຮັບເອົາເທິງບ້ານ ເພາະລົດບ່າວຝົນກະຢູ່ພຸ້ນ ເພາະເພິ່ນເອົາໄປສວນມື້ນີ້ ກະເລີຍບໍ່ມີລົດໄປ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້. ຕອນນີ້ຖືວ່າທາງທີມງານເຮົາກໍກຳລັງເດີນທາງ ດຽວບ່າວຝົນກໍຊິອັບເດດ ຫຼືວ່າຊິຖ່າຍເປັນຊັອດເປັນຊັອດໃຫ້ FC ໄດ້ເບິ່ງ. ຖ່າຍຕອນຊື້ບໍ່? ແລ້ວກໍຮອດຮ້ານ ແລ້ວກໍບ່າວຝົນກໍຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ໄປ ຕອນນີ້ກໍກຳລັງເດີນທາງກັບຄົນຫຼໍ່. ທາງຄົດໂຄ້ງຄືເຫັນນະ. ໄປ. ຄືວ່າເຂົາຊິຊື້ແສນ ມັນແສນປາຍແມ່ນບໍ່? ທຳມະຊາດ. ຖ່າຍທຳມະຊາດ. ທາງມາບ້ານບ່າວຝົນນີ້ແຫຼະ. ງາມ ແຕ່ວ່າອັນຕະລາຍ. ອັນຕະລາຍ. ນີ້ ນີ້ລົງລຸ່ມ ເບິ່ງ ຂີ່ໄວນີ້ອັນຕະລາຍ. ນີ້ ໂພດ ລົງລຸ່ມເບິ່ງ ນີ້ທາງນີ້ນີ້. ບໍ່ ລົງບໍ່ໄດ້ເລີຍ ອ້າຍລາວຂັບລົດຢູ່. ເອົາ ທອງຄຳ ເຂົ້າໄຮ່ເນາະ ພຸ້ນ ທາງໜ້າເຮົາ. ຮັລໂຫຼ ຮອດໃສນະ? ຮອດດອນຊາແລ້ວ. ຝົນຕົກ. ໂອເຄ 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 ເຂົ້າເຮືອນອ້າຍເລີຍກໍໄດ້ ອ້າຍມາກຽມເຄື່ອງຢູ່ເຮືອນແລ້ວນີ້. ໂດຍ ໂດຍ ໂດຍ. ໄດ້ປະ? ຂຶ້ນວຽງ ຂີ່ຍົນ ຂ້າມຂົວອີກຂົວໜຶ່ງ. ນີ້ແຫຼະ ຕອນເສຍພໍ່ບໍ່ເຈັບກໍປະຢູ່ນີ້ແຫຼະ. ຕອນພໍ່ບໍ່ເຈັບເສຍ. ແມ່ນ. ໂອ້ ເຂົາປະຢູ່ນີ້ ຢູ່ຂົວນີ້ບໍ່? ບໍ່ ບໍ່ທັນມີຂົວ ເພາະວ່າຂົວເບື້ອງນັ້ນເດ້ ເບື້ອງຊ້າຍມື ປະຢູ່ນີ້ແຫຼະ. ເປັນແນວໃດ? ລົດໄປບໍ່ໄດ້ ທາງບ້ານເຮົາມັນໄປບໍ່ໄດ້ແລ້ວ ທາງມັນຍາກເດ້ ລົດໄປບໍ່ໄດ້ ເຂົາກໍເລີຍປະສົບຢູ່ນີ້. ນີ້ສາມແຍກ ສາມແຍກໄປບ້ານໜອງເດີມ ແລ້ວກໍໄປບ້ານບໍ່ເຈັບ. ອ້າວ ດຽວບ່າວຝົນກໍຊິຖ່າຍຢູ່ຮ້ານອີກເທື່ອໜຶ່ງ. ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາຮອດຕະຫຼາດເປັນທີ່ຮຽບຮ້ອຍ ແລ້ວກໍມາຮອດຮ້ານ ຮ້ານກໍ່ສ້າງ ຫຼືວ່າຮ້ານຂາຍເຄື່ອງອຸປະກອນເຮືອນນີ້ແຫຼະ. ແລ້ວກໍມີແຕ່ວ່າທາງບ່າວຝົນແລ້ວກໍບ່າວເຈັບກໍຊິເຂົ້າໄປເລືອກເບິ່ງວ່າແບບໃດ ຊິເອົາແບບໃດເນາະ ກ້ອນປະຕູຫັ້ນແຫຼະ ລັອກ ແລ້ວ ເປັນລັອກບໍ່ ຫຼືວ່າເປັນສີນີ້ແຫຼະ. ດຽວເປັນຈັ່ງໃດກໍໄປເບິ່ງໄປຊົມນຳກັນນະພີ່ນ້ອງ. ໄປ ນີ້ຮ້ານອ້າຍເພິ່ນ. ສະບາຍດີເດີອ້າຍເດີ. ສະບາຍດີ. ອົມຫຍັງ? ອົມຂະໜົມບໍ່? ສະບາຍດີເດີອ້າຍເຈັບເດີ. ເລືອກເບິ່ງ. ເອົາ ແບບໃດ? ມັນມີຫຼາຍໂໝດນີ້ ຢາກໄດ້ແບບນີ້. ໂຕນີ້ນີ້ເຮົາເຄີຍຊື້ແລ້ວ ແຕ່ເຮົາຢາກໄດ້ແບບນີ້ອີກບາດນີ້. ນີ້ ເຫັນບໍ່? ໄດ້ຖາມອ້າຍເພິ່ນລາຄາເທົ່າໃດໂຕນີ້? ເທົ່າໃດໂຕນີ້ອ້າຍ? ນີ້ ນີ້ ໂຕນີ້ 260,000 260,000 ໂຕນັ້ນ 180,000 ໂຕນີ້ 120,000 180,000 120,000 260,000 ແປກກັບຮູບໂຕນີ້ ບໍ່ຝົນແປກ. ລັອກປະຕູຫັ້ນມີຮູບພະແປກ. ກໍມີໂຕນີ້ມີດອກໄມ້ເດ້ ຫຼືວ່າເຮັດເປັນວັດອີ່ຫຍັງເນາະ. ຈະເລືອກວ່າຊິເອົາໂຕໃດ. ໂຕນີ້ 180,000 ໂຕນີ້ 260,000 180,000 260,000 ລອງເບິ່ງ. ຫຼຸດໄດ້ເທົ່າໃດ? 260,000 ຫຼຸດໄດ້ເທົ່າໃດ? 250,000 250,000 ຄັນວ່າຊິເອົາສ່ຳສອງອັນເດ? ໄດ້ແຕ່ 250,000 250,000 ຢ່າຕໍ່ຫຼາຍລະ ພໍລະສ່ຳນັ້ນ. ເຮົາກໍຊິເອົາ ເຮົາເອົາໂຕນີ້. ມັນຈະຮູ້ສຶກວ່າມັນຈະແໜ້ນນະ ໂຕນີ້ ມັນໜັກໆຢູ່ເນາະ. ໂຕລາຄາສູງກວ່າໝູ່ນະ ເອົາ ອິຊູລິກ ອິຊູລິກເນາະ. ໂຊໂລກັບໂຕນີ້ ໂຕນີ້ໂຊໂລ ໂຕໃດໂຊໂລ? ຄືບໍ່ອິຊູລິກເລີຍເນາະ ໂຕນີ້ອິຊູລິກ. ໂຕໃດໂຊໂລກໍນີ້? ອໍ ມັນບໍ່ມີແນວນີ້ຕິ? ມີ ໂຊໂລມັນມີ ມີ ໃຊ່ ເຮົາແຕ່ງເອງ. ເອົາໂຕນີ້ນະ ບ່າວຝົນ. ເບິ່ງກ່ອນ. ສະບາຍດີເດີເອື້ອຍເດີ. ຈັ່ງໃດໄປເບິ່ງໃນຢູທູບ. ເຮົາເຄີຍຖ່າຍຄືກັນເນາະ ເຄີຍຖ່າຍເລີຍ. ເຮົາບໍ່ເຄີຍເດີ. ໄປຊື້ໃໝ່ ໄປຊື້ສັງກະສີ. ເອົາຊອງແຕ່ວ່າ ຫຼືວ່າໃນຫ້ອງຕ່າງອີກ ເອົາແນວໃດ ຫຼືວ່າຄືກັນບໍ່? ມັນຄືກັນເລີຍຊະ. ຄືກັນ. ງົບພໍຢູ່ບໍ່? ພໍຢູ່. ສີອີກຈັກໜ້ອຍ. ເທົ່າໃດ? 250,000 250,000 ພໍດີ 500,000 ພໍດີ 500,000. ເອົາ ມີບໍ່ເງິນສົດ? ບໍ່ມີກໍໂອນເອົາ ໂອນເອົາອ້າຍ. ບໍ່ ຍັງອີກຕິ? ເອົາຫຍັງ? ສີອີກ ສີສະແລັກ ສີທາໄມ້ ທາໄມ້ເດ້. ເອົາໂຕດີ ໂຕທຳມະດາ. ລອງເບິ່ງ ເອົາເບິດສອງ ລອງເບິ່ງ ເບິ່ງກ່ອນ. ປ່ອງນ້ອຍ ປ່ອງໃຫຍ່. ໂຕດີ ໂຕບໍ່ດີ ປ່ອງກາງ ປ່ອງໃຫຍ່ ເຈ້ ເບິ່ງນະ. ອໍ ນີ້ໆ ເທົ່າໃດນີ້? ເຂົາຊື້ 5,000 ຄືເຮົາຊື້ໃຫ້ນ້ອງເດີມນະ ຕອນນັ້ນ 180,000 180,000 ຕອນນີ້ 95 ໂຕນີ້ນີ້ຄືເຮົາຊື້ໃຫ້ນ້ອງເດີມ ໂຕນີ້ ຈື່ລະ. ໂຕນີ້ນີ້ 180,000 180,000. ໂອ້ ສ່ຳສອງທົບເລີຍເນາະ. 180,000 280,000 ສອງເທົ່າ. ເອົາໂຕນີ້ກ່ອນ. 95 ເທົ່າໃດນີ້? 95,000 ຖັງໜຶ່ງພໍບໍ່? ປະສົມບໍ່? ສີປະສົມບໍ່? ບໍ່ແມ່ນ. ປະສົມ ປະສົມ ສົມທີເລວ. ຮະ? ປະສົມນ້ຳມັນ ສົມທີເລວ. ອີຫຍັງ? ສົມທີເລວ. ອີຫຍັງເຈັບສົມ? ເປັນທີເລວ ແລະ ທີເລວໄປສົງການ. ບໍ່ໄດ້ປະສົມນະ ມີແຕ່ທາເລີຍເດ້ໂຕນີ້. ຈະຊິທານັ້ນກໍໄດ້ ປະສົມກໍດີກວ່າ. ປະສົມກັບໂຕໃດ? ປະສົມກັບທີເລວ. ໂອ້ ປະສົມກັບ ທີເລວ ເທັນເນີ. ໃສ່ໂຕນັ້ນເດ້. ແລ້ວໃນ 30 ເອົາເລີຍ. ແມ່ນໆ ເອົາປ່ອງດຽວເນາະ. ພໍຢູ່ປະຕູນະ ໜ້າຈະພໍຢູ່ ເພາະວ່າເຮົາຊິທາໃສ່ລູກຕິ່ງອີຫຍັງນະ. ເອົາສອງບາດ ເອົາສອງເນາະ ເອົາສອງເລີຍ. ສອງນັ້ນກໍເອົາທີເລວ ເອົາແກ້ວໜຶ່ງກໍພໍລະ. ໂດຍ ເທັນເນີ ໃສ່ແກ້ວ 30,000 ແມ່ນບໍ່? ໂອ້ ພໍດີມັນຊິຕິດໃສ່ຄລິບເຈົ້າບໍ່ຝົນເອີຍ. ອີຫຍັງ? ຝົນເຊັດຕຸງເຕັງ ຕຸງເຕັງ ຕຸງເຕັງຢູ່. ສອງຖັງ ແລ້ວກໍອີຫຍັງ ເທັນເນີ ແກ້ວໜຶ່ງ ແລ້ວກໍລັອກອີກ ລວມຕິເປັນເທົ່າໃດວະ? ໃສ່ນະ. 720,000. 720,000. ເອົາອີກ ເອົາຫຍັງອີກ? ຈັ່ງວ່າເດ້. ບໍ່ພົນ ຮະ? ຄັນເຈົ້າຢາກເຮັດດິນບລັອກນີ້ແມ່ນບໍ່? ເທົ່າໃດ? 700,000. ຮະ? 700,000. 700,000. ເອົາລະສອງ ພໍດີຈະເຮັດເຮືອນເຈົ້າ ພໍດີພໍເລີຍ. ອີຫຍັງແດ່ບໍ່ຝົນ ເຮົາຊິເອົາ? ຄິດກ່ອນ ຫາເບິ່ງກ່ອນ. ຕົວລະບິດບໍ່? ຕົວລະບິດ. ຈີ່ 5,000 ນ້ຳມັນເຄື່ອງ ແຂງ ເບິ່ງ ເບິ່ງ ຄືນໃໝ່. ອີຫຍັງວະ ຄິດບໍ່ອອກເນາະຕອນນີ້. ຕໍ່ໄປ ສາຍໄຟ ເອົາຕົວໃຫຍ່ຕົວນ້ອຍ ສາຍໄຟດຳ ສາຍໄຟລ້ານ ຝຣັ່ງໄດ້ບໍ່? ຄິດ ເຕັມເນາະ ເຕັມຮ້ານ ລູກຄ້າກໍໄດ້ ຄິດບໍ່ທັນອອກຊ້ຳ. ອໍ ຄິດວ່າແບບນີ້ ຕົວບໍ່ເຈັບເວົ້າ ແບບເຂົາຖືຫັ້ນ ຖືແບບແນວຈັບ. ອໍ ແບບນັ້ນນະ. ອັນນີ້ແນວຈັບຊື່ໆ ຄັນຊິຊື້ກໍຊື້ ນີ້ອັນໜຶ່ງ. ມັນຈັ່ງເວລາເຮົາ ມັນຈະ ເວລາເປີດປິດປະຕູ ມັນຈັ່ງເຮົາບໍ່ບິດຕົວນັ້ນ. ລອງຖາມເບິ່ງອ້າຍ ເທົ່າໃດນີ້? ເທົ່າໃດຕົວນີ້? ຕະລະ 95,000. ຕົວນີ້ບໍ່? ຕົວນີ້ເດ້? ຕະລະແສນປາຍ. ຕົວນີ້ເດ້ ຕົວທາງໃນ. ຕະລະ 95,000. ເອົາຕົວນີ້ລະ. ເອີ ເອົາຕົວນີ້ກໍໄດ້ ເນາະ. ເອົາເລີຍຕົວນີ້ອ້າຍ. ຄິດຫຍັງອີກບາດນີ້? ເອົາຫຍັງອີກ? ຈັ່ງວ່າໄດ້ຄິດກ່ອນ ໃຫ້ຄິດກ່ອນ. ຄິດກ່ອນວ່າຊິເອົາຫຍັງອີກບາດ. ຊື້ບໍ່ດອກໄຟ? ດອກໄຟ. ແມ່ນ ມັນຕ້ອງຕໍ່ເດ້ ກະເທີນເຮົາໄດ້ເຮັດເຮືອນຊານຫຍັງ ເຮົາຕ້ອງມີສາຍໄຟໃຫ້ມັນຄົບ. ສາຍມີແລ້ວບໍ່? ບໍ່ມີນະສາຍ. ຊື້ດອກໄຟຫັ້ນແຫຼະ. ມັກບໍ່ ດອກໄຟແບບໃດ? ຄືນ້ອງເດີມບໍ່? ດອກໄຟຍາວ ຫຼືວ່າດອກປອມ ແມ່ນຫຍັງກໍວ່າໄປ. ຄືເກົ່າແຫຼະ ຊື້ດອກໄຟ ສາຍໄຟບໍ່ມີ. ແຕ່ວ່າຊື້ນຳຫຼັງບໍ່ຕອນນັ້ນ? ແມ່ນ ຊື້ນຳຫຼັງກໍໄດ້. ຊື້ດອກໄຟ ສາຍໄຟບໍ່ມີ ສາຍໄຟຊ່າງນະ ຕອນນັ້ນເພິ່ນຍັງເຮັດເຮືອນຢູ່ນະ. ແຕ່ໃຫ້ອ້າຍເພິ່ນໄລ່ເງິນໃສ່ຖົງເມືອວ່າ. ເອົາ ຖືໃນກ້ອງ ເອີ ເຈົ້າຊິໂອນເງິນບໍ່? ຊິໂອນ 815,000. 815,000. 815,000 ມັນຊິໄລ່ເປັນເງິນບາດເທົ່າໃດ? 815,000. 1,216 ບາດ ແຕ່ວ່າແມ່ເພິ່ນໂອນ 1,500 300 500 ນະ. ປະມານຍັງເຫຼືອ 300 ຊັ້ນ ກັບຫັກຄ່ານັ້ນກະບໍ່ຮູ້ວ່າເຫຼືອເທົ່າໃດ ຈັກໜ້ອຍໄລ່ໃໝ່. ບິນບໍ່ໄດ້ຂຽນບໍ່? ເອີ ຂຽນ ຂຽນໃຫ້ເພິ່ນ. ອ້າຍຈະຂຽນບິນໄດ້ບໍ່? ໄດ້ ໄດ້. ເຈົ້າເລີຍ. ຮຽບຮ້ອຍ ທັງໝົດຢູ່ກະ 815,000. ໄປ ບໍ່ເຈັບ ໄປ ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ໂດຍ. ກ່ອນເອື້ອຍ ບໍ່ເຈັບ ຊື້ຊອຍແລ້ວມື້ນີ້. ຊື້ຫຍັງ? ໂອ້ຍ ຊື້ໄມ້ ແປ້ງໃສ່ລະເຜົາ. ອໍ ບໍ່ເຈັບຄົນ ປະຢູ່ນອກບໍ່? ເອີ ປະຢູ່ນອກກໍໄດ້. ປໍ ປຽກ ຢ່າແລ້ວ ບໍ່ເປັນຫຍັງ. ອັດກະດອກເລັບ ໄປ ຮຽບຮ້ອຍບໍ່? ຮຽບຮ້ອຍ ບັດນີ້ເດີນທາງ ເຂົາໄປເອົາເງິນ. ເຂົາວ່າບໍ່ທັນເອົາເງິນເດ້ ເງິນທີ່ແມ່ໂອນ. ແມ່ໂອນບໍ່? ໂດຍ ໂດຍ ເອົາເງິນນັກກິລາໃຫ້ກ່ອນ ໄປ ເພາະວ່າເຮົາບໍ່ທັນຈ່າຍເງິນໃຫ້ນັກກິລາ. ໂດຍ ໂດຍ ພໍລະ ໄປ. ຕອນນີ້ບ່າວຝົນກໍກຳລັງຖ້າບ່າວເຈັບເນາະ ເພິ່ນໄປເອົາເງິນທີ່ວ່າທາງແມ່ເພິ່ນໂອນມາໃຫ້ຊື້ເຄື່ອງ ຄືວິ່ງຕາມໃຄ. ບ່າວເຈັບກໍກຳລັງເຂົ້າມາ ມາແລ້ວ. ໄດ້ແລ້ວບໍ່? ຮຽບຮ້ອຍ. ນີ້ ໃສ່ ນີ້ ໃຈ ຂອບໃຈ. ບໍ່ນັບກ່ອນເທົ່າໃດ? ນັບເບິ່ງ ຄົບ. ເຮົາຊື້ເທົ່າໃດບາງຢ່າງ? ເບິດເທົ່າໃດ? 815,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900,000 50,000 70 77 577,000. 7,000. ເຫຼືອເທົ່າໃດ? ເທົ່າໃດ? 900,000. ໃນນີ້ 950,000 ເທົ່າໃດ? 57 77,000. 977,000 ລົບໃຫ້ເທົ່າໃດ? 800,000. 815,000. ກະຢ່າລະ ເລືອກ ວ່າເບິ່ງກ່ອນ ມັນເຫຼືອ ລະອຽດນະ ເງິນເຂົາ 977,000 ລົບ 815,000 ເຫຼືອ 162,000 162,000 ປະມານ 241 ບາດ. 200 ມັນເຫຼືອ ຊິເອົາເງິນອັນນີ້ໄປເຮັດຫຍັງ? ໄປຊື້ຂອງກິນບໍ່? ບໍ່ຮູ້ ບໍ່ໄດ້ຊື້ຫຍັງ. ຊື້ໃຫ້ຊ່າງບໍ່ ຫຼືວ່າ ເຫຼືອ 162,000 ເອົາ ຊິໃຫ້ເຈົ້າເລີຍ ແສນ ເອົາ ຊິໃຫ້ຂ້ອຍໄດ້? ບໍ່ ຊິໃຫ້ຈາເມຍ ຂ້ອຍໃຫ້ 170,000 ເລີຍ. ເອົາ ຕົວນີ້ບໍ່ເຈັບນະ ເພິ່ນອອກແລ້ວກະຕື່ມໃຫ້ອີກບາດນີ້. ອັນນີ້ກໍລ້ານໜຶ່ງ ສອງ ສາມ ກະຢ່າ ຫຼຸບໜ້ອຍໜຶ່ງບໍ່ເປັນຫຍັງ. ເອົາ ໂອເຄເນາະ ພີ່ນ້ອງ ມີແຕ່ວ່າຕັດພາບຢູ່ທີ່ບ້ານໜອງຫານ ເພາະວ່າທາງບ່າວຝົນແລ້ວກໍບ່າວເຈັບກໍໄດ້ຊື້ເຄື່ອງເປັນທີ່ຮຽບຮ້ອຍ ແລ້ວກໍຕອນນີ້ຖືວ່າຊ່າງເພິ່ນກໍຢາກໄດ້ເຄື່ອງເນາະ ເຮົາກໍຟ້າວເມືອສົ່ງ ຟ້າວເຮັດຟ້າວແລ້ວນະພີ່ນ້ອງ. ເອົ້າ ມີແຕ່ຕັດພາບຢູ່ບ້ານໜອງຫານພີ່ນ້ອງ ໄປ ໄປ ບ່າວຝົນກໍຊິເດີນທາງກ່ອນ ເພື່ອຄວາມປອດໄພເນາະ ເຮົາກໍບໍ່ໄດ້ຖ່າຍໃຫ້ເບິ່ງໃນຂະນະທີ່ວ່າກຳລັງເດີນທາງ ມີແຕ່ວ່າຮອດເຮືອນແລ້ວກໍບ່າວຝົນກໍຈະຊິຖ່າຍອີກເທື່ອໜຶ່ງ. ໂອເຄເນາະ ພີ່ນ້ອງ ຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາຮອດບ້ານໜອງຫານເປັນທີ່ຮຽບຮ້ອຍແລ້ວ ກໍຄືເຫັນນີ້ແຫຼະ ທີ່ວ່າບ່າວຝົນຊື້ອຸປະກອນ ເປັນໃດ? ໄມ້ຕົກ ໄມ້ຕົກ ໄດ້ໄປຊື້ອຸປະກອນເຮືອນໜອງຫານ ທີ່ວ່າຍັງຂາດເຫຼືອນີ້ເລັກໆນ້ອຍໆ ແລ້ວກໍມີແຕ່ວ່າໄປເບິ່ງຄລິບຕໍ່ໄປຫັ້ນແຫຼະ ເພາະບ່າວຝົນກໍຊິຂໍຈົບຄລິບ ແລ້ວກໍໄປເບິ່ງຄລິບຕໍ່ໄປເນາະ ນຳບ່າວເຈັບ ແລ້ວກໍບ່າວຝົນ ແລ້ວກໍຝາກໄປເບິ່ງຄລິບບ່າວເຈັບຕົ້ນ ຕອນທີ່ວ່າບ່າວຝົນກັບບ່າວເຈັບກຳລັງຊິເດີນທາງອອກໄປຊື້ເຄື່ອງ ແລ້ວກໍບ່າວຝົນກໍໄດ້ຖ່າຍຕອນທີ່ວ່າເດີນທາງໄປຕະຫຼາດ ຫຼືວ່າໄປຊື້ເຄື່ອງຢູ່ຕະຫຼາດເນາະພີ່ນ້ອງ. ເອົາ ໄປ ບ່າວເຈັບລົງໄປ. ບໍ່ສະບາຍບໍ່? ຮູ້ສຶກເມື່ອຍໆ ຈັກແນວໃດມື້ນີ້ ຄືວ່າຮູ້ສຶກຍິນວ່າເມື່ອຍຄູ່ມື້ຄູ່ ບໍ່ເມື່ອຍ ຮູ້ສຶກວ່າເມື່ອຍມື້ນີ້. ໄປ ເມື່ອຍຕົກ ເມື່ອຍຕໍ່ ໄປ ມາປ່ຽນລົດອີກເນາະພີ່ນ້ອງ ເພາະວ່າລົດອ້າຍວົງເພິ່ນຄາວຽກດ່ວນ ເພິ່ນກໍເລີຍ ເຮົາ ທາງບ່າວເຈັບ ແລະ ບ່າວຝົນກໍເລີຍໄດ້ເອົາລົດພີ່ອ້າຍຢູ່ບ້ານບ່າວເຈັບຫັ້ນແຫຼະ ຢູ່ຫ້ວຍດຳ. ວ່າອ້າຍວົງເພິ່ນກໍຄາວຽກມື້ນີ້ ວຽກດ່ວນເຂົາໂທ ກໍຈັ່ງໄດ້ປ່ຽນລົດນະ. ເຄື່ອງນຳບໍ່ເຈັບພຸ້ນແຫຼະ ເຄື່ອງທີ່ວ່າໄປຊື້ ບໍ່ຮູ້ວ່າມີຫຍັງແດ່ ບໍ່ເຈັບ ມີຫຍັງແດ່? ລັອກປະຕູ ມີລັອກ ແນວຈັບ ແນວຈັບເນາະ ສີ ໄປ ໄປມອບໃຫ້ຊ່າງບໍ່? ສະບາຍດີເດີນ້ອງຮັນ. ໂດຍສະບາຍດີບໍ່ເຈັບ ໂດຍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກໍ FC ທຸກທ່ານ ບໍ່ວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ເຮັດຫຍັງກີ້ນີ້? ເຮັດຂອງກິນໃຫ້ຊ້າງ. ເອີ ເຮັດແລ້ວລະ? ໄດ້ ແຕ່ຍັງບໍ່ທັນ ຊ້າງຍັງບໍ່ທັນໄດ້ກິນ. ບໍ່ຝົນບໍ່ເຈັບວ່າຊິຊື້ບາງຢາລືມ ບັດມາຮອດບ້ານ ໂອ້ ລືມຊື້. ສອງມາບໍ່ມີເງິນແດ່ ບໍ່ແມ່ນລືມດອກ ເງິນຊິເຕີມນ້ຳມັນຍັງບໍ່ມີລະ. ກໍເງິນຕໍ່ເຫຼືອເຮົາກໍໃຫ້ບໍ່ຝົນເຕີມ ເພາະວ່າເຮົາກໍບໍ່ຄິດວ່າເຮົາຊິເອົາລົດບໍ່ຝົນໄປນະ. ໂດຍ ໄປເຮົາເບິ່ງນ້ຳມັນ ເພາະວ່າລົດກໍລົດພີ່ອ້າຍ ມັນບໍ່ເຕີມກໍບໍ່ຄືອີກ ເງິນຕໍ່ເຫຼືອນະ ກໍແສນປາຍຫັ້ນ ເຕີມໄດ້ຊະ. ຄັນບໍ່ເຕີມນີ້ ໄດ້ຈູງ ໄດ້ຍູ້ເດ້ ບໍ່ຝົນເບິ່ງເຂັມເລີຍ. ບໍ່ ທີ່ຈິງແລ້ວ ຖາມວ່າຕົວຢ່າງວ່າມີນ້ຳມັນນີ້ ຖາມວ່າເຕີມມັນຖືກບໍ່? ເຮົາຕ້ອງເຕີມ ເພາະວ່າລົດເຂົາຫັ້ນນະ ຢືມລົດເຂົາກໍຍັງນ້ຳມັນກໍເບິດ ລົດກໍລົດເຂົາຫັ້ນນະ ມັນບໍ່ງາມຫັ້ນນະ. ໂດຍ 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 ເຮົາຈະເປັນໄດ້ເຕີມໃຫ້ ປະມານນັ້ນແຫຼະ. ເງິນກໍບໍ່ເຫຼືອ ເງິນກໍເຫຼືອ ວ່າເຫຼືອບໍ່ເຫຼືອແຫຼະ ເຕີມຊະ. ແຕ່ວ່າອີ່ຫຍັງ ໄມ້ອັນນີ້ເຮົາບໍ່ໄດ້ຊື້ເນາະ? ບໍ່ໄດ້ຊື້ ໄມ້ເຊີລາ ເພາະວ່າມັນທາງເພິ່ນວ່າພໍແລ້ວ ຊື້ສີເອົາ ໄປແລ້ວເຮັດ ຊື້ສີແທນແລ້ວວ່າ. ເອົາ ນ້ອງງານ ມັກເລີຍ ມານີ້ກ່ອນ ງານ ຂອບອົກຂອບໃຈກ່ອນນີ້. ແດດ ມີແຕ່ວ່າໃຫ້ນ້ອງຮັນຂອບອົກຂອບໃຈພວກແມ່ໆນີ້ ທີ່ວ່າໄດ້ສົມທົບ ແລ້ວກໍໄດ້ຊື້ອຸປະກອນຈັ່ງຊີ້ໃຫ້ນ້ອງຮັນ ເຈົ້າ ໂດຍ ໃຫ້ແມ່ໆທີ່ວ່າເຮັດເຮືອນ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ພວກແມ່ໆທີ່ສົ່ງເງິນຊື້ຫຼາຍສິ່ງຫຼາຍຢ່າງ ທີ່ຝາກເງິນໃຫ້ມາໃຫ້ບ່າວພົນກັບບ່າວເຈັບ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດທີ່ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ສາທຸ. ສາທຸ. ໂດຍ ເອົາໄປເຮັດກິນເຮັດຢາ ໂດຍ ຢ້ານວ່ານ້ອງຄາວຽກຫັ້ນນະ ແລ້ວລະເຮັດກອງກິນລະ ຊ້າງຍັງບໍ່ທັນໄດ້ກິນ. ນີ້ນະ ໂອເຄເນາະ ພໍ່ພີ່ນ້ອງ ບ່າວພົນກະກັບບ່າວເຈັບກະໄດ້ເດີນທາງມາຮອດເຮືອນເປັນທີ່ຮຽບຮ້ອຍ ແລ້ວກະໄດ້ມອບສີ ມອບກ້ອນປະຕູເປັນທີ່ຮຽບຮ້ອຍເນາະ ຕາມທີ່ຊ່າງເພິ່ນບອກ ແລ້ວກະ ເພາະວ່າມື້ກ່ອນໆ ທີ່ວ່າບ່າວພົນໄດ້ມາຖ່າຍ ແລ້ວກະຊ່າງເພິ່ນວ່າໄມ້ເຊີລາບໍ່ພໍ ແຕ່ວ່າຄິດໄປຄິດມາ ໜ້າຈະພໍຢູ່ ເພິ່ນວ່າ ເພິ່ນເອົາສີໂຕມັນເຫຼືອນະ ທີ່ວ່າຕັດສັ້ນໆໆ ມາປະກອບໃສ່ ແລ້ວກະເພິ່ນວ່າປ່ຽນຈາກທີ່ວ່າຊື້ເຊີລາ ບໍ່ຊື້ ເພິ່ນວ່າໄປຊື້ສີແທນກໍໄດ້ ເພິ່ນວ່າສີທາປະຕູນີ້ແຫຼະ ຂອງອອກຂອງອ່ຽມປະຕູໃຫຍ່ເນາະພີ່ນ້ອງ. ບໍ່ຮູ້ວ່າພໍຫຼືບໍ່ພໍ ກໍມີແຕ່ວ່າຖ້າເບິ່ງນຳກັນ. ເອົາ ກ່ອນອື່ນໝົດ ບ່າວພົນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ເຂົ້າມາເບິ່ງມາຕິດຕາມຊ່ອງຂອງບ່າວພົນລາວໃຕ້ເນາະພີ່ນ້ອງ ແລ້ວກໍພິເສດກໍແມ່ນຂອບອົກຂອບໃຈຜູ້ໃຫຍ່ໃຈບຸນ ທີ່ວ່າໄດ້ໃຫ້ບ່າວພົນ ແລ້ວກໍບໍ່ເຄີຍປະບໍ່ເຄີຍຖິ້ມບ່າວພົນ ແລ້ວກໍບ່າວເຈັບ ແລ້ວກໍນ້ອງຮານຕະຫຼອດມາ. ບ່າວພົນກໍຂໍອວຍພອນໃຫ້ແມ່ໆ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ໃຫ້ອາຍຸໝັ້ນຂວັນຍືນເດີ ສາທຸພີ່ນ້ອງ. ເອົ້າ ບ່າວພົນກໍບໍ່ຂໍເວົ້າຫຼາຍໃຫຍ່ຫາງພີ່ນ້ອງ ມີແຕ່ວ່າພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວພົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ໃຫ້ອາຍຸໝັ້ນຂວັນຍືນເດີ ສາທຸ ພີ່ນ້ອງ. ເອົ້າ ບ່າວຝົນກໍບໍ່ຂໍເວົ້າຫຼາຍໃຫຍ່ຫ່າງພີ່ນ້ອງ ມີແຕ່ວ່າພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.